ສະບາຍດີ, ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບການແກ້ອະສົມຜົນເນາະ ຂັ້ນໜຶ່ງທີ່ມີໜຶ່ງຕົວຫຼັກເນາະ. ການແກ້ອະສົມຜົນກໍຄ້າຍໆຄືກັບການແກ້ສົມຜົນເນາະ, ຕ່າງແຕ່ວ່າປ່ຽນຈາກເຄື່ອງໝາຍເທົ່າກັບເປັນເຄື່ອງໝາຍໃຫຍ່ ຫຼືວ່ານ້ອຍ ຫຼືໃຫຍ່ກວ່າ ຫຼືວ່ານ້ອຍກວ່າ ຫຼືເທົ່າກັບ ປະມານນີ້ຊື່ໆເນາະ. ຊຶ່ງມີຮູບຮ່າງແບບນີ້ເນາະ ຄື ax ບວກລົບ b ໃຫຍ່ກວ່າ ຫຼືເທົ່າກັບ c ຫຼືວ່າໃຫຍ່ກວ່າ c ຫຼືວ່ານ້ອຍກວ່າ ຫຼືເທົ່າກັບ ຫຼືວ່ານ້ອຍກວ່າ c ເນາະ. ອັນນີ້ກໍສາມາດເປັນໄປໄດ້ທັງໝົດເນາະ. ເຊິ່ງເຮົາມາເບິ່ງຕົວຢ່າງເລີຍເນາະ, ເບິ່ງຕົວຢ່າງແລ້ວກໍແກ້ໄປພ້ອມກັນ ແລ້ວກໍອະທິບາຍໄປພ້ອມໆກັນເລີຍເນາະ ວ່າວິທີການແກ້ນັ້ນຈະເປັນແນວໃດ. ແຕ່ຢ່າລືມວ່າໃນທີ່ນີ້ຕົວລັບຂອງເຮົາຄື x ຄືເກົ່າເນາະ, ແລ້ວກໍຕົວຄົງຄ່າຈະປະກອບມີ a b c ເນາະ, ຊຶ່ງ a ເປັນສຳປະສິດຂອງຕົວລັບເນາະ. ຈາກອະສົມຜົນເນາະ 2x ບວກ 7 ໃຫຍ່ກວ່າ 14 ເນາະ, ເຮົານຳໃຊ້ຫຼັກການດຽວກັນກັບການແກ້ສົມຜົນທີ່ໄດ້ນຳສະເໜີໄປໃນຄລິບກ່ອນໜ້ານັ້ນເນາະ, ກໍຄືເຮົາຈະແກ້ສອງວິທີເນາະ, ຄືວິທີທີໜຶ່ງຄື ເຮົາແກ້ຕາມຫຼັກການເນາະ, ຫຼັກການແກ້ສົມຜົນເນາະ, ກໍຄືເຮົາເຮັດໃຫ້ຕົວຄົງຄ່າຢູ່ຟາກຂອງ x ໝົດໄປເນາະ. ສະນັ້ນຕົວຄົງຄ່າຢູ່ຟາກ x ເນາະ ແມ່ນ 7 ເນາະ. ສະນັ້ນເຮົາບວກ 2x ເຮົາຂຽນຄືເກົ່າເນາະ, ບວກ 7 ຂຽນຄືເກົ່າ, ບວກໃຫ້ລົບ 7 ເນາະ ໃຫ້ທັງສອງຟາກເນາະ, ແລ້ວກໍໃຫຍ່ກວ່າ ຫຼືວ່າເທົ່າກັບເນາະ, ໃຫຍ່ກວ່າ ຫຼືວ່າເທົ່າກັບ 14 ເນາະ. ໃນທີ່ນີ້ 2x ເຮົາກໍຂຽນໄວ້ຄືເກົ່າ, ເຮົາຈະແກ້ລະອຽດເປັນຂັ້ນຕອນເລີຍເນາະ, ຂຽນໄວ້ຄືເກົ່າ, ບວກຄູນໃຫ້ລົບກໍເປັນລົບເນາະ, 7 ໄວ້ຄືເກົ່າ, ແລ້ວກໍ 14 2x ຂຽນໄວ້ຄືເກົ່າ, ບວກ 7 ລົບ 7 ເທົ່າກັບ 0 ເນາະ. ລືມໄປເນາະ, ຟາກທາງເທິງເຮົາກໍບວກໃຫ້ເນາະ, ບວກໃຫ້ລົບ 7 ຄືກັນເນາະ ແລະ ຕົວນີ້ເຮົາກໍບວກຄືກັນ, ບວກໃຫ້ລົບ 7 ເນາະ ຄືກັນເນາະ. ສະນັ້ນຝັ່ງ ອັນນີ້ບວກຄູນລົບຈະເປັນ ອາດຈະຂຽນງ່າຍໆເລີຍເນາະ, ຈະເປັນລົບ 7 ເລີຍເນາະ. ຝັ່ງນີ້ຄື 14 ລົບ 7 ຍັງເຫຼືອ 7 ເນາະ ແລະ ສຸດທ້າຍເຮົາຈະໄດ້ x ໃຫຍ່ກວ່າ ຫຼືວ່າເທົ່າກັບ 7 7 ສ່ວນໃຫ້ 2 ເນາະ, ສ່ວນໃຫ້ 2. ຊຶ່ງ 7 ສ່ວນ 2 ນັ້ນໄດ້ມາຈາກໃສເນາະ? ໄດ້ມາຈາກການຫານສຳປະສິດຂອງຕົວລັບໃຫ້ທັງສອງຟາກເນາະ, ຊຶ່ງຟາກນີ້ 2 ຫານ 2 ຈະເທົ່າກັບ 1 ເນາະ, 1 ຄູນ x ເທົ່າກັບ x ແລະ ຟາກນີ້ຄື 7 ຫານໃຫ້ 2 ເນາະ ເທົ່າກັບ 7 ຫານ 2 ເນາະ. ຄືເຮົາສາມາດປະໄວ້ນີ້ ຫຼືວ່າສາມາດຄຳນວນອອກເປັນຈຳນວນທົດສະນິຍົມກໍໄດ້, ແຕ່ໃນການແກ້ກໍຄືມາເຖິງຈຸດນີ້ກໍຄືຖືວ່າສຳເລັດແລ້ວເນາະ, ບໍ່ຈຳເປັນທີ່ຈະຕ້ອງເຮັດໃຫ້ໄປເປັນຈຳນວນທົດສະນິຍົມເນາະ. ຊຶ່ງຟາກນີ້ເຮົາຈະແກ້ແບບທີ່ຍ້າຍຝັ່ງເລີຍເນາະ, ຍ້າຍຝັ່ງກໍຄືກັບທີ່ເຄີຍສອນແກ້ສົມຜົນເນາະ, ກໍຄື 2x ເຮົາຈະຂຽນໄວ້ຄືເກົ່າ, ໃຫຍ່ກວ່າ ຫຼືເທົ່າກັບ 14 ລົບໃຫ້ 7 ເລີຍເນາະ. ຄືຈາກບວກ 7 ເຮົາຍ້າຍໄປຝັ່ງນັ້ນຈະເປັນລົບ 7 ເນາະ, ແຕ່ວ່າຈື່ວ່າຫຼັກການຄືຕົວທີ່ເຮົາແກ້ມາແລ້ວເນາະ, ຕົວນີ້ເນາະ, ຫຼັກການຄືໄດ້ມາຈາກອັນນີ້, ແຕ່ວ່າເນື່ອງຈາກວ່າຖ້າເຮົາແກ້ແບບນີ້ກໍຄືຈະໃຊ້ເວລາດົນເນາະ, ສະນັ້ນໃນເວລາກວດກາ ຫຼືວ່າໃນເວລາສອບເສັງຕ່າງໆເນາະ, ເຮົາຕ້ອງແກ້ແບບນີ້ເນາະ, ແຕ່ເຮົາກໍຕ້ອງຮູ້ວ່າມັນມາຈາກໃສຄືກັນເນາະ. 2x ຂຽນໄວ້ຄືເກົ່າເນາະ, 14 ລົບໃຫ້ 7 ເທົ່າກັບ 7 ແລະ ສຸດທ້າຍເຮົາໄດ້ x ໃຫຍ່ກວ່າ ຫຼື ເທົ່າກັບ 7 ສ່ວນໃຫ້ 2 ຄືກັນເນາະ. ຊຶ່ງທັງສອງວິທີນີ້ເຮົາແກ້ວິທີໃດກໍໄດ້ເນາະ, ແຕ່ແນະນຳວ່າໃນເວລາກວດກາຄວນແກ້ວິທີທາງຟາກຂວາມືເນາະ. ອັນນີ້ຄືຕົວຢ່າງທຳອິດເນາະ, ຄືນອກຈາກການແກ້ແບບນີ້ແລ້ວ ເຮົາຍັງຈະຍົກຕົວຢ່າງອີກຫຼາຍໆຕົວຢ່າງທີ່ເບິ່ງແຕ່ລະຮູບຮ່າງ ແລ້ວກໍແຕ່ລະທັກສະເນາະ ຂອງການແກ້ຄ່າສົມຜົນເນາະ. ກໍຄືເຮົາຈະມາເບິ່ງຕົວຢ່າງຕົວຕໍ່ໄປເລີຍເນາະ, ຕົວຢ່າງຕໍ່ໄປ ຄືຄວາມແຕກຕ່າງຂອງຕົວຢ່າງທົ່ວໄປເນາະ, ເຮົາສາມາດສັງເກດໄດ້ງ່າຍໆ ຄືຈາກໃຫຍ່ ຫຼື ເທົ່າກັບ ເປັນເຄື່ອງໝາຍໃຫຍ່ເນາະ, ແລ້ວກໍຍັງອີກອັນໜຶ່ງ ໃນລະຫວ່າງທີ່ແກ້ໄປ ກໍຈະອະທິບາຍໄປຕາມໆກັນເນາະ. ອັນນີ້ຈະຢູ່ໃນຮູບຮ່າງທີ່ຢູ່ໃນວົງເລັບເນາະ. ຖ້າການແກ້ເລກໃດໆກໍຕາມເນາະ ທີ່ມີວົງເລັບເນາະ, ເຮົາກໍຈະແກ້ໃນວົງເລັບກ່ອນເນາະ. ສະນັ້ນ ຕົວນີ້ເຮົາຂຽນໄວ້ຄືເກົ່າເນາະ, ແກ້ໃນວົງເລັບກໍຄື ລົບ 3 ຄູນໃຫ້ 1 ເນາະ ຈະເທົ່າກັບລົບ 3 ແລ້ວກໍລົບຄູນໃຫ້ບວກເນາະ ຈະເທົ່າກັບລົບ 3 ຄູນໃຫ້ 2x ຈະເທົ່າກັບ 6x ເນາະ ແລ້ວກໍໃຫຍ່ກວ່າ 0. ເຮົາຈະແກ້ແບບງ່າຍໆເລີຍເນາະ ຄື 8 ລົບໃຫ້ 3 ຈະຍັງເຫຼືອ 5 ເນາະ ຍັງເຫຼືອ 5 ຮູ້ສຶກວ່າມັນນ້ອຍລົງເນາະ. ຍັງເຫຼືອ 5 ແລ້ວກໍລົບໃຫ້ 6x ເນາະ ໃຫຍ່ກວ່າ 0. ໃນຕອນນີ້ ເຮົາຍ້າຍ 5 ໄປຟາກນັ້ນເນາະ ຈະຍັງເຫຼືອລົບ 6x ໃຫຍ່ກວ່າລົບ 5 ເນາະ, ລົບ 6x ໃຫຍ່ກວ່າລົບ 5. ຢູ່ຈຸດນີ້ຄືຈຸດທີ່ສຳຄັນກວ່າໝູ່ເນາະ, ຊຶ່ງການແກ້ອາສົມຜົນເຮົາບໍ່ສາມາດໃຫ້ສຳປະສິດຂອງຕົວຫຼັກຕິດຄ່າລົບເນາະ. ສະນັ້ນເຮົາພ້ອມຄູນລົບໃຫ້ທັງສອງຟາກເນາະ, ກໍຄືຄູນລົບເນາະ ຈະເປັນລົບ 6x ໃຫຍ່ກວ່າລົບ ຄູນໃຫ້ລົບ 5 ເນາະ, ລົບຄູນລົບກາຍເປັນບວກ, ສະນັ້ນເຫຼືອ 6x. ຖ້າເຮົາຄູນລົບເຂົ້າໄປເນາະ ຄືທຸກໆເທື່ອຖ້າເຮົາຄູນລົບເຂົ້າໄປ ເຄື່ອງໝາຍຈະປ່ຽນທັນທີເນາະ, ເຄື່ອງໝາຍຈະປ່ຽນທັນທີ. ເຄື່ອງໝາຍຈະປ່ຽນທັນທີເນາະ, ກາຍເປັນ 6x ນ້ອຍກວ່າ ລົບຄູນໃຫ້ລົບເປັນບວກເນາະ. ຈື່ໄວ້ເນາະວ່າທຸກໆການຄູນເນາະ ເຄື່ອງໝາຍເນາະ ເຄື່ອງໝາຍທີ່ຄືກັນຈະເປັນເຄື່ອງໝາຍບວກ ແລະ ເຄື່ອງໝາຍທີ່ຕ່າງກັນ ຜົນຄູນອອກມາຈະເປັນເຄື່ອງໝາຍລົບເນາະ. ສະນັ້ນສຸດທ້າຍເຮົາຈະໄດ້ x ນ້ອຍກວ່າ ດຽວໆ x ມັນນ້ອຍກວ່າແທ້ໆເນາະ ອັນນີ້ເນາະ ດຽວເຮົາຈະປ່ຽນໃຫ້ x ໃຫຍ່ກວ່ານີ້ໜ້ອຍໜຶ່ງ ນ້ອຍກວ່າ 5 ສ່ວນໃຫ້ 6 ເນາະ. ອັນນີ້ຄືຜົນຂອງການແກ້ເນາະ. ຊຶ່ງອັນໃດຄື x ນ້ອຍກວ່າ 5 ສ່ວນ 6 ເນາະ? ຢູ່ທີ່ນີ້ໃຈຜົນຂອງອາສົມຜົນນີ້ໝາຍຄວາມວ່ານ້ອຍກວ່າ 5 ສ່ວນ 6 ລົງມາເນາະ ຈົນເຖິງຄ່າລົບ ຈະລ້ວນແຕ່ແມ່ນຄ່າຂອງ x ທັງໝົດເນາະ. ອັນນີ້ຄືການແກ້ໃນຮູບແບບທີສອງເນາະ ທີ່ຄວນຈື່ວ່າໃນເວລາທີ່ເຮົາຄູນ ຫຼືວ່າຈື່ງ່າຍໆວ່າ ຖ້າສຳປະສິດຂອງຕົວຫຼັກຕິດລົບ ເຮົາຈະຄູນລົບເຂົ້າໄປໃຫ້ເປັນບວກ ແລະ ເຄື່ອງໝາຍ ຈະປ່ຽນທັນທີເນາະ. ອັນນີ້ຄືຕົວຢ່າງທີສອງເນາະ. ທີ່ຜ່ານມານີ້ກໍຄືທັງໝົດນີ້ເນາະ ກໍຄືຕົວຢ່າງເນາະ ຕົວຢ່າງຂອງການແກ້ R ສົມຜົນເນາະ ການແກ້ R ສົມຜົນ. ສະນັ້ນ ຕໍ່ໄປນີ້ເຮົາຈະພາໄປຮູ້ກ່ຽວກັບບັນດາເຄື່ອງໝາຍຂອງ R ສົມຜົນເນາະ ວ່າແຕ່ລະຕົວຈະອ່ານແນວໃດ ຈະໃສ່ແນວໃດເນາະ. ເຊິ່ງເຄື່ອງໝາຍຕົວທຳອິດເນາະ ເຮົາຈະເລີ່ມຈາກເຄື່ອງໝາຍທີ່ເຮົາເອີ້ນວ່າເຄື່ອງໝາຍໃຫຍ່ກວ່າເນາະ ອັນນີ້ເຮົາເອີ້ນວ່າເຄື່ອງໝາຍໃຫຍ່ກວ່າເນາະ. ຕົວຢ່າງວ່າ x x ເນາະ x ໃຫຍ່ກວ່າສອງເນາະ. ອັນນີ້ເຮົາສົມມຸດຊື່ໆເນາະ ຫຼືວ່າ a ໃຫຍ່ກວ່າ b ເນາະ. ສ່ວນອັນທີສອງ ຄືເຮົາຈະເອີ້ນວ່າເຄື່ອງໝາຍນ້ອຍກວ່າເນາະ. ຍົກຕົວຢ່າງ c ນ້ອຍກວ່າ d ປະມານນີ້ເນາະ ຫຼືວ່າ x ນ້ອຍກວ່າ y. ເຄື່ອງໝາຍຕົວທີສາມເນາະ ກໍຄືເຄື່ອງໝາຍໃຫຍ່ກວ່າ ຫຼືວ່າເທົ່າກັບເນາະ ໃຫຍ່ກວ່າ ຫຼືເທົ່າກັບ. ຕົວຢ່າງງ່າຍໆກໍຄື ອັນນີ້ເຮົາຈະຍົກເປັນ d ໃຫຍ່ກວ່າ ຫຼືເທົ່າກັບ c ເນາະ ແລະ ອັນສຸດທ້າຍກໍຄືເຄື່ອງໝາຍນ້ອຍກວ່າ ຫຼືວ່າເທົ່າກັບເນາະ ກໍຄືຕົວຢ່າງວ່າ f ນ້ອຍກວ່າ ຫຼືເທົ່າກັບ g ເນາະ. ອັນນີ້ຄືສີ່ເຄື່ອງໝາຍຂອງ R ສົມຜົນເນາະ. ສົມຜົນໃດກໍຕາມທີ່ປະກອບມີເຄື່ອງໝາຍຕົວນີ້ ຫຼືຕົວນີ້ ຫຼືວ່າຕົວນີ້ ຫຼືວ່າຕົວນີ້ ເຂົາຈະເອີ້ນວ່າ R ສົມຜົນເນາະ. ອັນນີ້ຄື R ສົມຜົນເນາະ. ສະນັ້ນ ຈື່ໄວ້ວ່າການແກ້ R ສົມຜົນເນາະ ທຸກຢ່າງຄ້າຍໆຄືກັບການແກ້ສົມຜົນທັງໝົດເນາະ, ແຕ່ຢ່າງໜຶ່ງທີ່ແຕກຕ່າງຈາກການແກ້ສົມຜົນກໍຄື ໃນເມື່ອສຳປະສິດຂອງຕົວລັດຕິດຄ່າລົບ ເຄື່ອງໝາຍຈະປ່ຽນແປງທັນທີເນາະ. ອັນນີ້ຄືການແກ້ອະສົມຜົນເນາະ. ຈຶ່ງສຸດທ້າຍ ຂ້າພະເຈົ້າຈະຝາກແບບຝຶກຫັດໃຫ້ຄົນທີ່ສົນໃຈເອົາໄປແກ້ເນາະ, ໄປຝຶກຕົວເອງວ່າ ຈາກວິດີໂອນີ້ ແຕ່ລະຄົນສາມາດໄດ້ຄວາມຮູ້ຫຼາຍໜ້ອຍສ່ຳໃດ. ຊຶ່ງຂ້າພະເຈົ້າຈະຝາກພຽງສອງຂໍ້ນີ້ເນາະ. ອັນນັ້ນແຕ່ລະຄົນຖ້າໄດ້ເບິ່ງຄລິບວິດີໂອນີ້ແລ້ວ ລອງເອົາໄປເຮັດວ່າ ຈາກການເບິ່ງວິດີໂອມາ ເຮົາໄດ້ຄວາມຮູ້ໜ້ອຍຫຼາຍສ່ຳໃດເນາະ. ແລະ ສຸດທ້າຍກໍຂໍຂອບໃຈສຳລັບທຸກຄົນທີ່ຕິດຕາມ ແລ້ວກໍກົດໄລກົດແຊເນາະ. ຂໍຂອບ